ວັນທີ 8 ເດືອນ 3 ເນາະ ປົກກະຕິເຮົາກໍໃຫ້ແຕ່ຜູ້ຍິງພັກ. ກໍຢາກໃຫ້ຫົວໜ້າຫັ້ນເບິ່ງຄືນເນາະ ເບິ່ງຄືນແລ້ວນະ ເບິ່ງແລ້ວເບິ່ງອີກ ເບິ່ງຄືນໃຫ້ມັນຄັກໆ ຄັກໆ ຫົວໜ້າ. ໂອ້ ຢາກຫຼາຍຄືນຢູ່ເດ້ເນາະ. ກໍຢາກໃຫ້ຫົວໜ້ານີ້ຊັດເຈນ ເບິ່ງລະອຽດຕື່ມ. ສຳລັບສະຫຼຸບອັນປະຊຸມມື້ນີ້ເນາະ ກະລາຍຮັບກໍຄ່ອນຂ້າງກະໂອເຄ ແຕ່ວ່າເດືອນນີ້ນີ້ກໍຊິມີມື້ພັກມື້ໜຶ່ງເນາະ ວັນທີ 8 ເດືອນ 3 ມີແຕ່ສະເໜີໃຫ້ວັນທີ 8 ເດືອນ 3 ເນາະ ປົກກະຕິເຮົາກໍໃຫ້ແຕ່ຜູ້ຍິງພັກ ກໍໃຫ້ນ້ຳມັນພັກ ໃຫ້ຊອງກັບອັນກະຕ່າຍຊ່ອຍເບິ່ງວຽກເດີ ຊ່ອຍເບິ່ງວຽກແທນ ອາດຈະເມື່ອຍແດ່ ແຕ່ກະບໍ່ເປັນຫຍັງເນາະ ມັນວັນແມ່ຍິງແດ່ເນາະ. ເອີຍ ຝາກແດ່ເດີ ບໍ່ຫຼາຍດອກ ກ່ອງໜຶ່ງ ອັນນີ້ໃຫ້ກະຕ່າຍ ອັນນີ້ຂອງຊອງເກີ ເອື້ອຍລະບໍ່ຢາກພັກເວີຍ. ຮະ? ບໍ່ຢາກພັກ? ປ່ຽນກັນບໍ່? ບໍ່ຢາກພັກນະ ຈຳເປັນເນາະ ວັນແມ່ຍິງ. ຕັ້ງໃຈເດີ. ແນວໃດເຮົາ? ໂຕຢາກພັກບໍ່? ພັກແທ້ຕິ. ໄປ ເຮົາວ່າຂຶ້ນໄປລົມຫົວໜ້າບໍ່? ບໍ່ຊັດເຈນນະ ໄປ ບໍ່ຊັດເຈນແມ່. ໄປລົມກັນໄປ. ສະບາຍດີຫົວໜ້າ. ສະບາຍດີ. ຈັ່ງໃດ? ໂຕທີ່ວ່າຫົວໜ້າເອີ້ນປະຊຸມເລື່ອງວັນແມ່ຍິງຫັ້ນນະ ກໍຢາກໃຫ້ຫົວໜ້າເບິ່ງຄືນ ທາງພວກນ້ອງສອງຄົນກໍບໍ່ຢາກເຫັນດີປານໃດເດ້ ຄັນຊິວ່າກໍ ຄືອັນວັນແມ່ຍິງນີ້ ນ້ອງນີ້ໄດ້ສັນຍາກັບແມ່ນ້ອງໄວ້ແລ້ວ ວ່າອັນວັນແມ່ຍິງນີ້ຊິພາເພິ່ນນີ້ໄປຫຼິ້ນ ຄືປີກາຍນີ້ເນາະ ນ້ອງບໍ່ໄດ້ພາເພິ່ນໄປນະ ເພິ່ນຄຽດໃຫ້ນ້ອງ ບໍ່ເວົ້າກັບນ້ອງ 4-5 ເດືອນພຸ້ນເດ້ຫົວໜ້າ. ຄັນນ້ອງບໍ່ພາເພິ່ນໄປນີ້ ໂອ້ ຢາກວ່າເປັນປີບໍ່ເວົ້ານຳນ້ອງ ນ້ອງກໍໃຈບໍ່ດີເນາະ ແມ່ບໍ່ເວົ້ານຳລູກເນາະ ກໍຢາກໃຫ້ຫົວໜ້າຫັ້ນເບິ່ງຄືນເນາະ ເບິ່ງຄືນແລ້ວນະ ເບິ່ງແລ້ວເບິ່ງອີກ ເບິ່ງຫັ້ນແຫຼະຫົວໜ້າ ເບິ່ງຄືນໃຫ້ມັນຄັກໆ ຄັກໆ ຫົວໜ້າ ເບິ່ງຄືນອີ່ຫຼີຫົວໜ້າ ເບິ່ງຈົນກວ່າຊິໄດ້ພັກວ່າຊັ້ນຫົວໜ້າເອີຍ. ຢາກຫຼາຍຄືນຢູ່ເດ້ເນາະ. ມີແຕ່ວ່າ ວ່າຈັ່ງຊັ້ນເດ້ຫົວໜ້າເດ້. ແລ້ວຊອງເດ້ຊັ້ນນະ? ນ້ອງນີ້ກໍຄາຄືກັນເດ້ຫົວໜ້າ ຄືວ່າໄດ້ນັດຄອບຄົວໄວ້ນະ ພີ່ນ້ອງເພິ່ນກໍມາແຕ່ໃຕ້ ແຕ່ເໜືອພຸ້ນກໍ ອ້າຍເອີຍນ້ອງ ຂາດແຕ່ນ້ອງນີ້ກໍ ໂອ້ ບໍ່ຈະຄືປານໃດເວີຍ ກໍຢາກໃຫ້ຫົວໜ້ານີ້ຊັດເຈນ ເບິ່ງລະອຽດຕື່ມກ່ຽວບັນຫານີ້ນະ ແຕ່ນ້ອງນີ້ກໍຄາແທ້ໆລະ ຢາກພັກອີ່ຫຼີ. ທີ່ວ່າພວກນ້ອງເວົ້າມາຫັ້ນ ອ້າຍກໍເຂົ້າໃຈເນາະ ອັນວ່າທີ່ນັດແມ່ໄວ້ແຕ່ປີກາຍ ຊິຢູ່ກັບຄອບຄົວ ອັນນີ້ອ້າຍເຂົ້າໃຈເນາະ. ພວກນ້ອງສອງຄົນກໍມີເຫດຜົນ ແຕ່ວ່າຢູ່ເບິດບໍລິສັດເຮົານີ້ເຫຼືອຜູ້ຊາຍເຮົາຢູ່ສາມຄົນນີ້ ຜູ້ຍິງເຂົາເຈົ້າກໍພັກເບິດລະ. ຄັນໃຫ້ພວກນ້ອງພັກຢູ່ສອງຄົນພໍດີ ເຫຼືອແຕ່ອ້າຍຜູ້ດຽວ. ລູກຄ້າມາເຮັດສັນຍານີ້ ອ້າຍກໍຊິບໍ່ໄຫວນະ. ມີແຕ່ວ່າພວກນ້ອງວາງແຜນຂໍເພິ່ນ ເພິ່ນກໍຊິເຂົ້າໃຈຢູ່ດອກນະ. ສະຫຼຸບກໍຄືບໍ່ໄດ້ພັກເນາະ ບໍ່ໄດ້ພັກ ມາເຮັດວຽກຄືເກົ່າເດີ. ເຈົ້ານະ. ພວກເຈົ້າຄິດແນວໃດກັບວັນເສົາທີ 8 ວັນແມ່ຍິງ ມີແຕ່ຜູ້ຍິງພັກ ແລະ ຜູ້ຊາຍບໍ່ໄດ້ພັກ ແລະ ຜູ້ຊາຍຄວນພັກມື້ໃດ? ເຮັດວຽກຄືເກົ່າ ເຮັດວຽກຄືເກົ່າ.